ຂ້ອຍຮັກສິລະປະ, ຂ້ອຍຮັກການຖ່າຍຮູບ, ຂ້ອຍມີຄວາມສຸກທີ່ສຸດໃນເວລາທີ່ຂ້ອຍໄດ້ຖ່າຍຮູບ. ຂ້ອຍຮູ້ສຶກວ່າການຖ່າຍຮູບມັນເຮັດໃຫ້ຂ້ອຍຮູ້ສຶກມີພະລັງພິເສດທີ່ສາມາດຢຸດເວລານັ້ນໄວ້ໄດ້. ມັນຊິດີຂະໜາດໃດ ຖ້າເຮົາຢຸດເວລາດີໆນັ້ນໄວ້ໄດ້ຕະຫຼອດໄປ ແລະ ທຸກຄັ້ງທີ່ເຮົາກັບມາເບິ່ງມັນ, ເຮົາກໍຍັງຈື່ຄວາມຮູ້ສຶກນັ້ນໄດ້ຕະຫຼອດເວລາ. ຄວາມຝັນຂອງຂ້ອຍ, ຂ້ອຍຢາກມີງານວາງສະແດງຮູບເປັນຂອງຕົວເອງຈັກຄັ້ງໜຶ່ງໃນຊີວິດ. ໃນຖານະສິລະປິນຄົນໜຶ່ງ, ຂ້ອຍຢາກມີໂອກາດເຮັດໃຫ້ຫຼາຍໆຄົນໄດ້ເຫັນຄວາມສາມາດຂອງຂ້ອຍ. ນີ້ແມ່ນນິສາ. ນິສາເປັນນາງແບບທີ່ກຳລັງມາແຮງ. ລາວເປັນຄົນມີສະເໜ່. ກໍບໍ່ແປກທີ່ລາວຈະກາຍເປັນເປົ້າໝາຍຂອງຜູ້ຊາຍຫຼາຍໆຄົນ. ນິສາມີຄວາມຝັນຢາກເປັນນາງແບບຕັ້ງແຕ່ເຮົາຮູ້ຈັກກັນທຳອິດພຸ້ນລະ. ນິສາຫວາ? ສຳລັບຂ້ອຍ, ລາວກໍແມ່ນໝູ່ສະໜິດຂອງຂ້ອຍຄົນໜຶ່ງເດ້. ເວົ້າໄດ້ເລີຍແຫຼະວ່າເປັນໝູ່ຮັກ ແລະຂ້ອຍກໍຫຼົງຮັກໝູ່ຂອງຂ້ອຍເອງ. ເມກວ່າຂໍໃຫ້ນິສາແບບຫັນໄປຝັ່ງຂວາໜ້ອຍໜຶ່ງ. ໂອເຄ ເສີຍໜ້າຂຶ້ນ. ໂອເຄ ຈັ່ງຊັ້ນລະ. ເມກ ຮັບໂທລະສັບແປັບໜຶ່ງ ແປັບດຽວ. ຮັລໂຫຼ ໝູ. ກິນແລ້ວ. ບໍ່ເມື່ອຍ. ກິນເຂົ້າແລ້ວຫວາ? ເຮັດວຽກມາລະ. ຄິດຮອດເດີ. ໂອ້ຍ ນິສາ ໄວໆໜ່ອຍແມ. ດຽວໆ ຕ້ອງກັບໄປຖ່າຍ ເມກແຄ່ມີນັດຕໍ່ກັບລູກຄ້ານີ້. ແລ້ວຊິໂທຫາເດີ. ບາຍ. ໄວໆ. ແລ້ວໆ. ໂອ້ຍ ໜ້າບູດຢູ່. ອັນນີ້ກໍເອົາຕະຫຼອດ. ດຽວກໍເຖົ້າໄວແຫຼະ. ຍິ້ມດູ ຍິ້ມດູຫັ້ນ ຍິ້ມດູ. ບາດໜຶ່ງ ຍິ້ມບາດໜຶ່ງ. ໃສ ຂໍເບິ່ງຮູບແດ່. ຮູບກໍປະມານນີ້ລະ. ຍິ້ມໄດ້ຢູ່ຫວາ? ເມກວ່າລວມໆກະໂອເຄເດ້ ແຕ່ວ່າຢາກໃຫ້ນິສາແບບຍິ້ມແບບເຊັກຊີ ເຊັກຊີຂຶ້ນມາອີກໜ້ອຍໜຶ່ງ. ເຊັກຊີຫວາ? ເຊັກຊີຫວາ? ເຊັກຊີໜ້ອຍໜຶ່ງເດີ. ໜ້ອຍດຽວຫວາ? ໜ້ອຍດຽວນີ້. ສະບາຍດີ. ສະບາຍດີ. ຂໍໂທດຫຼາຍທີ່ຕ້ອງໃຫ້ຖ້າດົນ. ຂ້ອຍຊື່ຊາລສ໌ ນີ້ແມ່ນນາມບັດຂອງຂ້ອຍ. ຂ້ອຍແມ່ນເຈົ້າຂອງແມກາຊີນ Lifestyle and Travel ແລະກໍຮູ້ມາວ່າເຈົ້າເປັນໜຸ່ມໄຟແຮງ ແລະກໍເຫັນຜົນງານເຈົ້າຜ່ານໆໃນຫຼາຍແມກາຊີນ ເລີຍສົນໃຈທີ່ຈະຮ່ວມງານກັບເຈົ້າ. ຂອບໃຈຫຼາຍ. ຮູບສ່ວນຫຼາຍຂອງເຈົ້າແມ່ນແລນສະເກບ ແຕ່ກໍຈະເຫັນວ່າມີພໍເທຣດນຳ. ໂດຍ ແມ່ນລະ. ຜູ້ຍິງຜູ້ນັ້ນແມ່ນໃຜເນາະ? ຜູ້ຍິງຜູ້ນີ້ຫວາ? ລາວເປັນຄົນພິເສດສຳລັບຂ້ອຍນະ. ເຈົ້າຖ່າຍຮູບດົນເຕີບແລ້ວ ເຈົ້າບໍ່ສົນໃຈທີ່ຈະມີເອັກຊິບິຊັນຂອງຕົວເຈົ້າເອງຫວາ? ສົນໃຈໄດ໋ ແຕ່ວ່າການທີ່ຈະເຮັດເອັກຊິບິຊັນວາງສະແດງຮູບແຕ່ລະເທື່ອນີ້ ມັນຕ້ອງໄດ້ໃຊ້ທຶນຫຼາຍນະ ແລະອີກຢ່າງຕອນນີ້ຂ້ອຍກໍຍັງບໍ່ມີທຶນເຮັດເທື່ອ. ແລະເຈົ້າຈະວ່າຈັ່ງໃດ ຄັນຂ້ອຍສະໜັບສະໜູນໃຫ້ເຈົ້າມີເອັກຊິບິຊັນຂອງຕົວເຈົ້າເອງ? ວ້າວ ຕ້ອງຂອບໃຈຫຼາຍໆ. ແຕ່ວ່າເປັນຫຍັງ ອາຊາລສ໌ ຄືສົນໃຈຢາກເປັນຜູ້ສະໜັບສະໜູນໃຫ້ເອັກຊິບິຊັນເຮົາ? ເຈົ້າເປັນຄົນທີ່ມີຝີມື ເບິ່ງບຶດດຽວກໍຮູ້ເລີຍ. ແລະຊິເປັນຈັ່ງໃດ ຄັນຢາກຈະສະໜັບສະໜູນຄົນທີ່ມີຄວາມສາມາດ? ຕ່ວ່າຢາກໃຫ້ມີແລນສະເກບ ແລະ ໂພເທຣດນຳ. ທັງແລນສະເກບ ແລະ ໂພເທຣດນຳ. ໂອເຄບໍ່? ໜ້າຈະບໍ່ມີບັນຫາຫຍັງ. ເອົາເປັນວ່າຕົກລົງ. ນິສາ. ອ້າວ ເມກ ມາໄດ້ຈັ່ງໃດ? ຕັ້ງໃຈມາຫານິສານີ້ແຫຼະ. ຮູ້ບໍ່ ໄດ້ແມ່ນຫຍັງ? ຫື? ບັດອີ່ຫຍັງ? ດຽວ ເມກຊິແຕ່ງດອງຫວາ? ແຕ່ງກັບໃຜ? ເປັນຫຍັງນິສາຄືບໍ່ຮູ້? ເຈົ້າສາວເມກຕ້ອງແມ່ນນິສາບໍ່ແມ່ນຫວາ? ນິສາ ເຈົ້າແມ່ນມັກເວົ້າຫຍອກເວົ້າກວນເມກຕະຫຼອດເລີຍເນາະ. ບໍ່ແມ່ນບັດດອງ ແຕ່ວ່າເປັນບັດເຊີນໄປງານເອັກຊິບິຊັນຂອງເມກ. ເມກກຳລັງຈະມີງານວາງສະແດງຮູບເປັນຂອງຕົວເອງແລ້ວເດ້ນິສາ. ດີໃຈກັບເມກບໍ່? ດີໃຈແຫຼະເນາະ. ນີ້ແມ່ນຄວາມຝັນຂອງເມກເລີຍບໍ່ແມ່ນຫວາ? ດີໃຈແຫຼະເນາະ. ແຕ່ວ່າງານນີ້ນິສາຕ້ອງໄປໃຫ້ໄດ້ເດ້ ຫ້າມພາດເດັດຂາດເລີຍ. ແນ່ນອນ ຊິພາດໄດ້ຈັ່ງໃດ? ງານວາງສະແດງຄັ້ງທຳອິດຂອງໝູ່ຮັກ ບໍ່ພາດຢູ່ແລ້ວ ແລະກະສັນຍາອີກ. ໂອເຄ ສັນຍາວ່າຕ້ອງໄປ. ສັນຍາ. ໂອເຄ ເຈີກັນໂລດ. ໄດ້ ຊັ້ນດຽວເມກຂໍຕົວໄປກ່ອນ ໄວ້ເຈີກັນ. ໄດ້ ບາຍບາຍ. ເມກ ຮູບນີ້ອ້າຍຊາວສ໌ມັກຫຼາຍ. ອົງປະກອບ, ໂທນສີ, ແວວຕາ ຖືວ່າເພີເຟັກເລີຍ. ຂອບໃຈຫຼາຍ ຊາວສ໌. ຊາວສ໌ ດຽວເຮົາຕ້ອງຂໍຕົວໄປກ່ອນ ດຽວເຮົາກັບມາຄືນ. ໄດ້ ໄດ້ ໄດ້. ນິສາ. ເມກ ເປັນຫຍັງຄືມີແຕ່ຮູບນິສາ? ຄືບໍ່ບອກນິສາກ່ອນ? ກະດຽວວ່າຈະວາງສະແດງຮູບແລນສະເຄບ ເປັນຫຍັງຄືມີແຕ່ຮູບ ນິສາ ໂພເທຣດ? ຢ່າຟ້າວເວົ້າຫຍັງຫຼາຍເທື່ອ. ຄືເມກດີໃຈທີ່ນິສາມາເດີ ແຕ່ວ່າຕອນນີ້ດຽວມາກັບເມກກ່ອນ. ນິສາ ອັນນີ້ແມ່ນອ້າຍຊາວສ໌ ລາວເປັນຜູ້ສະໜັບສະໜູນຫຼັກຂອງງານໃນຄືນນີ້. ສະບາຍດີ. ສະບາຍດີ. ນິສາ ທີ່ອ້າຍຊາວສ໌ປະທັບໃຈແຕ່ລະຮູບ ເພາະແວວຕາ ແຕ່ພໍເຫັນຕົວຈິງ ສຸດຍອດເລີຍ. ແລະ ອ້າຍປະທັບໃຈຮູບໃດເປັນພິເສດບໍ່? ທຸກຮູບທີ່ມີນິສາ ອ້າຍມັກໝົດເລີຍ. ແຕ່ອ້າຍມີຄວາມຮູ້ສຶກວ່າເຄີຍເຈີນິສາມາກ່ອນ. ນ້ອງກໍຮູ້ສຶກຄຸ້ນເຄີຍອ້າຍຄືກັນ ແຕ່ບໍ່ຮູ້ວ່າໄປເຈີກັນຢູ່ໃສບໍ່. ແມ່ນວ່າແບບເຈົ້າເຄີຍໄດ້ໄປຮຽນຢູ່ຕ່າງປະເທດບໍ່? ໂດຍ. ໄປຮຽນຢູ່ໃສຫັ້ນ? ໄປອອສເຕຣເລຍ. ແລະອ້າຍເດ? ເຮີ້ຍ ອ້າຍກໍໄປອອສເຕຣເລຍຄືກັນ. ບໍ່ວ່າເມືອງດຽວກັນອີກ. ຊິດນີ. ຊິດນີ. ອຸ້ຍ ເຮີ້ຍ ບັງເອີນເກີນໄປແລ້ວ. ແລະຮຽນສາຍໃດ? ຮຽນການຕະຫຼາດ. ຄືກັນ. ອ້າວ ແລະເຮັດວຽກເດ? ກໍການຕະຫຼາດຄືກັນ. ເມກ ດີໃຈນຳເດີ ໄດ້ຂາຍຮູບເກືອບເບິດທຸກໃບເລີຍ. ຂອບໃຈ. ເມກຄິດວ່າຊາວສ໌ລາວເປັນຄົນແບບໃດ? ຊາວສ໌ຫວາ? ລາວກໍດີເດ້ ອີກຢ່າງລາວກໍຊ່ວຍເມກຫຼາຍຢ່າງນັ້ນແຫຼະ. ແມ່ນບໍ່? ນິສາຮູ້ສຶກວ່າລາວເປັນຄົນດີນະ ຄືແບບຮູ້ສຶກຖືກຊະຕາກັບລາວຫຼາຍ. ເຮົາຫາກໍຮູ້ຈັກກັນ ແຕ່ວ່າເຮົາລົມນຳກັນໄດ້ເບິດທຸກເລື່ອງເລີຍ. ເມກຄິດວ່າລາວຢາກລົມກັບນິສາຫຼາຍກວ່າໝູ່ບໍ່? ອັນນີ້ເມກກໍບໍ່ແນ່ໃຈຄືກັນ. ແຕ່ວ່ານິສາລະວັງຕົວໄວ້ແດ່ກໍດີເດ້. ນິສາ. ນີ້ແມ່ນນິສາ. ນິສາເປັນນາງແບບທີ່ກຳລັງມາແຮງ. ລາວກໍແມ່ນໝູ່ສະໜິດຂອງຂ້ອຍຄົນໜຶ່ງເດ້. ເວົ້າໄດ້ເລີຍແຫຼະວ່າເປັນໝູ່ຮັກ. ແລະຂ້ອຍກໍຫຼົງຮັກໝູ່ຂອງຂ້ອຍເອງ. ຂ້ອຍຊື່ຊາລສ໌. ນີ້ແມ່ນນຳບັດຂອງຂ້ອຍ. ເຈົ້າຈະວ່າຈັ່ງໃດ ຄັນຂ້ອຍສະໜັບສະໜູນໃຫ້ເຈົ້າມີ exhibition ຂອງຕົວເຈົ້າເອງ? ເອົາເປັນວ່າຕົກລົງ. ນິສາ, ອັນນີ້ແມ່ນອ້າຍຊາລສ໌ ລາວເປັນຜູ້ສະໜັບສະໜູນຫຼັກຂອງງານໃນຄືນນີ້. ສະບາຍດີ. ສະບາຍດີ. ອ້າຍປະທັບໃຈຮູບໃດເປັນພິເສດບໍ່? ທຸກຮູບທີ່ມີນິສາ ອ້າຍມັກໝົດເລີຍ. ແມ່ຄິດວ່າລາວຢາກລົມກັບນິສາຫຼາຍກວ່າໝູ່ບໍ່? ນິສາລະວັງຕົວໄວ້ແດ່ກໍດີເດ້. ນິສາ. ເມກ, ຮູບນີ້ອ້າຍຊາລສ໌ມັກຫຼາຍ. ອົງປະກອບ, ໂທນສີ, ແວວຕາ ຖືວ່າ perfect ເລີຍ. ຂອບໃຈຫຼາຍ ຊາລສ໌. ອ້າຍຊາລສ໌ ດຽວເຮົາຕ້ອງຂໍຕົວໄປກ່ອນເດີ ດຽວເຮົາກັບມາຄືນ. ໄດ້ ໄດ້ ໄດ້. ນິສາ. ເມກ, ເປັນຫຍັງຄືມີແຕ່ຮູບນິສາ? ຄືບໍ່ບອກນິສາກ່ອນ? ໃສ່ວ່າຊິວາງສະແດງຮູບ landscape ເປັນຫຍັງຄືມີແຕ່ຮູບ portrait? ດຽວ ແລ້ວແບບຄົນກໍບັກຫຼາຍໆ. ນິສາ, ບໍ່ຟ້າວເວົ້າຫຍັງເທື່ອ, ດຽວມານຳແມ່ກ່ອນ. ເມກ, ພານິສາມາເຮັດຫຍັງຢູ່ນີ້? ນິສາບໍ່ຕ້ອງຖາມຫຍັງຫຼາຍຕອນນີ້ນະ. ຄື ແຕ່ວ່າກ່ອນອື່ນເມກຕ້ອງຂອບໃຈ ແລ້ວກະດີໃຈຫຼາຍທີ່ວ່ານິສາມາ. ແຕ່ວ່າເມກມີເລື່ອງທີ່ສຳຄັນກວ່ານັ້ນຢາກບອກນິສາ ກໍຄືວ່າເມກ ເອົ້າ ເມກ ມາເຮັດຫຍັງຢູ່ພີ້? ອ້າຍຊາລສ໌ ນີ້ແມ່ນນິສາ. ນິສານີ້ແມ່ນອ້າຍຊາລສ໌ ລາວເປັນຜູ້ສະໜັບສະໜູນຫຼັກຂອງງານໃນຄືນນີ້. ສະບາຍດີ. ສະບາຍດີ. ແມ່ນຜູ້ຍິງຢູ່ໃນຮູບແມ່ນບໍ່? ໂດຍ ແມ່ນລະ. ວ້າວ ຕົວຈິງອະ ງາມກວ່າໃນຮູບອີກ. ອໍ ຂອບໃຈ. ເຮົາຮູ້ສຶກຄຸ້ນເຄີຍກັບອ້າຍ ໂດຍສະເພາະຮອຍຍິ້ມ. ບໍ່ແມ່ນເຮົາເຄີຍເຈີກັນມາກ່ອນບໍ? ອ້າຍກໍມີຄວາມຮູ້ສຶກແບບນັ້ນຄືກັນ. ບໍ່ແມ່ນນ້ອງເຄີຍຮຽນຢູ່ຕ່າງປະເທດບໍ? ແມ່ນ. ປະເທດໃດ? ເອົ້າ ໄປອອສເຕຣເລຍ. ອອສເຕຣເລຍຄືກັນ. ບໍ່ວ່າເມືອງດຽວກັນອີກ. ຊິດນີ. ເມກ ດີໃຈນຳເດີ ໄດ້ຂາຍຮູບເກືອບເບິດທຸກໃບເລີຍ. ຂອບໃຈ. ເມກຄິດວ່າຊາວສ໌ລາວເປັນຄົນແບບໃດ? ຊາວສ໌ຫວາ ລາວກະຊ່ວຍເມກຫຼາຍຢ່າງເດ້. ນິສາຮູ້ສຶກວ່າແບບຖືກຊະຕາກັບຊາວສ໌ຈັ່ງໃດກໍບໍ່ຮູ້ແຫຼະ ແບບເຮົາຫາກໍຮູ້ຈັກກັນ ແຕ່ວ່າເຮົາຮ່ວມນຳກັນໄດ້ເບິດທຸກເລື່ອງ ແລ້ວແບບໂດຍສະເພາະຮອຍຍິ້ມລາວນະເມກ ເບິ່ງຮູ້ສຶກຄຸ້ນເຄີຍຫຼາຍ ຄືຄົນເຄີຍຮູ້ຈັກກັນມາກ່ອນ. ນິສາ ເພິ່ນເຊົາເວົ້າເລື່ອງຊາວສ໌ໄດ້ບໍ່? ເພິ່ນກໍຮູ້ຕົວວ່າເຂົາຮູ້ສຶກຈັ່ງໃດກັບເພິ່ນນະ. ເມກ ເພິ່ນກໍຮູ້ຕົວເຂົາແຄເພິ່ນຫຼາຍສ່ຳໃດນິສາ. ເມກ ແລ້ວເພິ່ນເດ ຮູ້ສຶກຈັ່ງໃດກັບເຂົານິສາ? ເພິ່ນຕອບເຂົາດູ ເພິ່ນຕອບເຂົາດູນິສາ. ເຂົາເຈັບ. ໂອເຄ ເພິ່ນບໍ່ຕ້ອງຕອບເຂົາຫຍັງລະ ເຂົາເຂົ້າໃຈລະ. ເມກ. ຖ້າບໍ່ມີງານເອັກຊິບິຊັນ ເຈົ້າຄົງຈະບໍ່ໄດ້ເຈີນິສາ ຊາວສ໌. ນິສາ. ເອົາເມກ ມາໄດ້ຈັ່ງໃດ? ກະຕັ້ງໃຈມາຫານິສາລະ. ນິສາ ມີຄົນມາສະເໜີຢາກຈັດງານເອັກຊິບິຊັນໃຫ້ເມກແດ່. ເວົ້າແທ້ ກະດີຕົວະ ແລ້ວເມກຈະຈັດມື້ໃດ? ເມກຍົກເລີກໄປແລ້ວເດ. ອ້າວ ເມກ ມັນຍາກເດີທີ່ຈະຫາໃຜໃຈດີມາຈັດງານໃຫ້ແບບນີ້ ແລ້ວມັນກໍເປັນຄວາມຝັນຂອງເມກອີກ. ນິສາບໍ່ເຂົ້າໃຈ. ຄືວ່າເມກແບບ ເມກຮູ້ສຶກບໍ່ໄວ້ໃຈລາວນະ ແລ້ວກະເບິ່ງຄືລາວເປັນຄົນທີ່ແບບບໍ່ຈິງໃຈແດ່ ເມກກະເລີຍຕັດສິນໃຈບໍ່ຮ່ວມງານກັບລາວຊະ. ແລ້ວຖ້າເມກມີທຶນ ເມກຄິດວ່າເມກຈະຈັດງານເອັກຊິບິຊັນເປັນຂອງຕົວເອງ. ແຕ່ວ່າຖ້າຮອດມື້ນັ້ນ ນິສາຕ້ອງມາເປັນແຂກສຳຄັນຂອງເມກໄດ໋. ໄດ້. ແຕ່ວ່າຕອນນີ້ເມກມີສິ່ງທີ່ສຳຄັນກວ່າຢາກເຮັດ ຢາກໃຫ້ນິສາມາກັບເມກກ່ອນ. ຕອນນີ້ຫວາ? ຕອນນີ້ລະ. ໂອເຄ ດຽວແປັບໜຶ່ງເດີ. ໄດ້. ໄປ. ນິສານັ່ງຖ້າເມກຢູ່ກ່ອນເດີ ດຽວເມກມາ. ເປັນຫຍັງຄືພານິສາມານີ້? ເມກຮັກນິສາເດີ. ເຄີຍບໍ່ແມ່ນຄູ່ກັນ ທັງທີ່ໃຈຂອງຂ້ອຍນັ້ນຖ້າໄດ້ເຈົ້າບໍ່ວ່າງຕະຫຼອດ. ເຄີຍບໍ່ແມ່ນຄູ່ກັນແມ່ນບໍ່? ບໍ່ມີວັນຈະໄດ້ວົນມາພົບກັນ ບໍ່ມີກຳບໍ່ມີເວນຈະມາຂ້ອງກ່ຽວກັນໄດ້. ເຮົາເຄີຍບໍ່ແມ່ນຄູ່ກັນ ເຄີຍບໍ່ແມ່ນຄູ່ກັນ ເຮົາເຄີຍບໍ່ແມ່ນຄູ່. ເມກ ຮູບນີ້ ໄອ້ຊາວສ໌ມັກຫຼາຍ. ນິສາ ບໍ່ຟ້າວຫຍັງເທື່ອ ດຽວມານຳເມກກ່ອນ. ເອົ້າ ເມກ ມາເຮັດຫຍັງຢູ່ພີ້? ນິສາ ນີ້ແມ່ນອ້າຍຊາວສ໌ ລາວເປັນຜູ້ສະໜັບສະໜູນຫຼັກຂອງງານໃນຄືນນີ້. ເຮົາຮູ້ສຶກຄຸ້ນເຄີຍກັບອ້າຍ ບໍ່ແມ່ນເຮົາເຄີຍເຈີກັນມາກ່ອນບໍ? ອ້າຍກໍມີຄວາມຮູ້ສຶກແບບນັ້ນຄືກັນ. ນິສາຮູ້ສຶກວ່າແບບຖືກຊະຕາກັບຊາວສ໌ຈັ່ງໃດກໍບໍ່ຮູ້ແຫຼະ ຄືຄົນເຄີຍຮູ້ຈັກກັນມາກ່ອນ. ນິສາ ເພິ່ນກໍຮູ້ຕົວວ່າເຂົາຮູ້ສຶກຈັ່ງໃດກັບເພິ່ນນະ. ເມກ ແລ້ວເພິ່ນເດ ຮູ້ສຶກຈັ່ງໃດກັບເຂົານິສາ? ເພິ່ນຕອບເຂົາດູນິສາ. ເຂົາເຈັບ. ໂອເຄ ເຂົາເຂົ້າໃຈລະ. ເມກ ຖ້າບໍ່ມີງານເອັກຊິບິຊັນ ເຈົ້າຄົງຈະບໍ່ໄດ້ເຈີນິສາ ຊາວສ໌. ດຽວນິສາຖ້າເມກກ່ອນຢູ່ນີ້ບຶດໜຶ່ງ ດຽວເມກມາ ໂອເຄ? ເມກຊິໄປໃສ ຄືພານິສາມານີ້? ເອີໜ່າ ດຽວເຮົາຮູ້ດອກ ແຕ່ວ່ານິສານັ່ງຖ້າເມກກ່ອນບຶດໜຶ່ງ ດຽວເມກມາ ໂອເຄບໍ່? ໂອເຄ. ນິສາ ເຮົາກໍຮູ້ຈັກກັນມາດົນແລ້ວເນາະ. ນິສາກໍໜ້າຈະຮູ້ວ່າເມກແຄນິສາຫຼາຍສ່ຳໃດ. ບໍ່ດີ ບໍ່ດີ ເອົາໃໝ່. ນິສາ ເຮົາກໍຮູ້ຈັກກັນມາຕະຫຼອດ. ນິສາກໍໜ້າຈະຮູ້ວ່າເມກແຄນິສາຫຼາຍສ່ຳໃດ. ແລະມື້ນີ້ ເມກຄິດວ່າມັນເຖິງເວລາແລ້ວທີ່ເມກຈະບອກຄວາມຈິງກັບນິສາ ກ່ຽວກັບຄວາມຮູ້ສຶກເລິກໆຂອງເມກ ຄື ເມກຮັກນິສາ. ເມກຢາກຂໍນິສາເປັນແຟນ. ເຮົາລອງມາຄົບກັນບໍ່? ເຮົາລອງມາຄົບກັນບໍ່? ຄືເມກຢາກຂໍນິສາເປັນແຟນ. ເຮົາລອງມາຄົບກັນເນາະ. ຄົບກັນເນາະ. ອ້າວ ເມກ ບໍ່ເຫັນໜ້າດົນລະ ໄປໃສມາ? ສະບາຍດີເອື້ອຍອາລຸນາ. ເປັນຫຍັງສີໜ້າຄືຄົນບໍ່ມີຈິດວິນຍານນີ້ແຫຼະ? ເກີດຫຍັງຂຶ້ນ? ເຮົາຮູ້ສຶກເປັນເຊັງໆນະ. ກໍແມ່ນຫັ້ນແຫຼະ ຈິດວິນຍານເຮົາຄົງຊິຫາຍໄປລະ. ຄືແບບເຮົາໄປຄົ້ນພົບຄວາມຈິງບາງຢ່າງມາ. ເມກໄປຄົ້ນພົບຫຍັງມາ? ຄືເຮົາໄປຄົ້ນພົບວ່າ ເຮົາບໍ່ສາມາດຍ້ອນເວລາຄືນໄປ ເພື່ອໄປປ່ຽນໃຫ້ໃຜຄົນໜຶ່ງມາມັກເຮົາໄດ້ອີ່ຫຼີ. ກໍແມ່ນແຫຼະເມກ, ບໍ່ມີໃຜປ່ຽນພົມລິຂິດໄດ້ດອກ. ທຸກຢ່າງໃນໂລກນີ້ນະ ເກີດຂຶ້ນມັນກໍມີເຫດຜົນຂອງມັນ. ແຕ່ວ່າເມກຢ່າຂັງຕົວເອງຢູ່ກັບອະດີດດົນຫຼາຍ ເພາະເຮົາຊິເປັນທຸກ. ເພາະຄວາມສຸກທີ່ແທ້ຈິງນະ ມັນຢູ່ກັບປັດຈຸບັນ. ຖ້າເຮົາເຮັດປັດຈຸບັນໃຫ້ດີ, ອີກ 1 ນາທີທາງໜ້ານີ້ ກໍເປັນອະນາຄົດທີ່ດີແລ້ວ, ແມ່ນບໍ່ລະ? ໂດຍ, ຂອບໃຈ. ເອື້ອຍອາລຸນາມີຫຍັງໃຫ້ເຮົາຊ່ວຍບໍ່? ເອື້ອຍກຳລັງມ້ຽນຮູບເກົ່າຢູ່. ໃຫ້ເມກຈັດຮູບກຸ່ມນີ້ຂຶ້ນຊັ້ນໃຫ້ເອື້ອຍແດ່. ໂອເຄ ໄດ້ເລີຍ. ເອື້ອຍອາລຸນາ. ອັນນີ້ແມ່ນຮູບໃຜ? ອັນນີ້ແມ່ນຮູບທວດຂອງເອື້ອຍ ແຕ່ປີ 1872 ພຸ້ນນະ. ເຮົາຮູ້ສຶກຄຸ້ນເຄີຍກັບອ້າຍ, ບໍ່ແມ່ນເຮົາເຄີຍເຈີກັນມາກ່ອນບໍ? ອ້າຍກໍມີຄວາມຮູ້ສຶກແບບນັ້ນຄືກັນ. ໂອ້ນ້ອງ ປຸກຈິດເຮົາໃຫ້ລຸກຂຶ້ນ, ຢຸດມະໂນໃນຄວາມຝັນ. ເຫດຂອງທຸກຄືຄວາມຄາດຫວັງ, ເຫດຂອງທຸກຄືເຮົາບໍ່ຍອມເຫັນໄປຕາມຄວາມເປັນຈິງເດ້. ຖ້າວາງ ບໍ່ໄດ້ ຢາກແບກຕໍ່ໄປ ເຖິງຍອມມັນລົງກໍປົງບໍ່ໄດ້ ຢາກມື້ຕໍ່ໄປກໍເຊີນ.